ສ່ຳກັບຄຣີມ ອັນ ພໍ່ແມ່ພີ່ນ້ອງເອີຍ ເອື້ອຍແດງເພິ່ນເຮັດ ຫຍັງກໍຄຣີມທາຜິວ. ຝຣັ່ງນີ້ມັກແທ້ໆເດ້ ອັນຂີ້ຕົມ ເພິ່ນມັກໂອບ. ຊັອດເດັດ ພໍ່ແມ່ພີ່ນ້ອງ ເອື້ອຍແດງລາວເຮັດອີ່ຫຍັງ? ໂອ້ຍ ບ່າວນົງອົດຫົວຈົນ ອັນ ເອື້ອຍແດງລາວໄລ່ງົວ ພໍ່ແມ່ພີ່ນ້ອງ. ປ້າ ໄລ່ງົວແລ້ວ ໄລ່ງົວແຮງໂພດ. ໄລ່ງົວແລ້ວບັດນີ້ ດຶກອັນສຽມໃສ່ນະ ມັນໄປຖືກຕົ້ນໝາກຫຸ່ງ ຕົ້ນໝາກຫຸ່ງຈົນຂາດເລີຍ. ໂອ້ຍ ພີ່ນ້ອງ ວ່າຊິດຶກໃສ່ອັນແຫຼະ ອັນນາ ດຶກໃສ່ໄມ້ໃຫ້ມັນດັງກຣາບ ໃຫ້ງົວແລ່ນ ມັນໄປຖືກຕົ້ນໝາກຫຸ່ງ. ຄືແມ່ນແທ້. ເອີຍ ວ່າຊິດຶກໃສ່ໄມ້ນາ ພໍ່ແມ່ພີ່ນ້ອງ ນັ້ນໄມ້ຫຍັງເກາະ ໄມ້ທີ່ວ່າຊຸມໄວ້ບໍ່ໃຫ້ງົວເຂົ້າຫັ້ນແຫຼະ. ເອື້ອຍແດງເພິ່ນດຶກໃສ່ຕົ້ນໝາກຫຸ່ງ. ປ້າ ໂຕແມ່ນກວ່ານີ້ໄປເປັນທີມຊາດເດີ. ຂາດເລີຍເນາະ. ໂອ້ຍ ແທ້ຈິງຫາວ່າຊິດຶກໃສ່ອັນນີ້ແຫຼະ ພີ່ນ້ອງ ນີ້ໃຫ້ມັນດັງ ພໍໃຫ້ງົວແລ່ນໜີ ແມ່ນບໍ່? ດຶກໃສ່ງົວ ດຶກໃສ່ງົວເລີຍບໍ່? ໂອ້ຍ ໝາກຫຸ່ງຈັ່ງນີ້ ເສຍດາຍໝາກຫຸ່ງ. ກຳລັງວ່າຊິຍ້ອງວ່າໝາກຫຸ່ງເພິ່ນງາມເດ້ເມື່ອກີ້ນີ້. ເພິ່ນຈະ ພໍດີຕຳໃຫ້ຊ່າງເນາະ ໃຫ້ຊ່າງຕຳກິນເອງ. ໃຫ້ຊ່າງຕຳກິນເອງຊະ. ໂອ້ຍ ເອື້ອຍແດງເພິ່ນແມ່ນອີ່ຫຼີ ດຶກໃສ່ງົວຫັ້ນແຫຼະ ພີ່ນ້ອງ. ຢາກໃຫ້ງົວແລ່ນໜີ ຢ້ານມາກັດຕົ້ນກ້ວຍ ຂາດປຸດໂລດ ຫັກບຶ້ມເລີຍ. ບ່າວນົງຈົນອຶ້ງເລີຍເມື່ອກີ້ນີ້ ວ້າໂທ້ ແມ່ນແຕ່ວ່າ ເອົາ ພີ່ນ້ອງ ຊັອດເດັດຂອງເອື້ອຍແດງເພິ່ນມານີ້. ເອົາ ພີ່ນ້ອງ ສະບາຍດີອີກຄັ້ງ ສະບາຍດີເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ຕອນເຊົ້າຂອງວັນທີ 11 ທັນວາ ພໍ່ແມ່ພີ່ນ້ອງ ມື້ນີ້ກະບ່າວນົງມາເຮືອນເອື້ອຍແດງໃນຊ່ວງເຊົ້າ ຄລິບທີສອງ ເອື້ອຍແດງເພິ່ນກຳລັງເຮັດເຕົາ. ເພິ່ນຄືຊິມາຕາບບໍ່? ຕາບ ຈັ່ງໃດມັນພະລຸອອກມາເນາະ. ອ້າຍເພິ່ນໄປໃສ? ໄປກິນດອງ ກິນດອງ. ເຮັດໂລດ ເຮັດໂລດ ເຮັດຕາມສະບາຍໂລດເດີ. ຂ້ອຍກໍບໍ່ເຄີຍເຮັດໄດ໋ອັນນີ້ ຢາກຮຽນເຮັດຢູ່. ເພາະວ່າໂຕນີ້ມັນຮົ່ວໄປພີ່ນ້ອງ ມັນຮົ່ວ ເພິ່ນກໍຊິມາຕາກ. ຮ້ອນຢູ່ບໍ່ເນາະ? ໂອ້ ຮ້ອນຢູ່ເດີ. ມັນບາງບໍ່ເອື້ອຍ? ມັນບາງ ມັນກໍເລີຍເປັນຊີ້ເນາະ. ຂະໜາດເພິ່ນເຮັດອົກຊີສອງຮູໃຫ້ພີ່ນ້ອງ ທໍ່ອາກາດ ໂຕນີ້ທໍ່ໃຫຍ່ ທາງພຸ້ນທໍ່ນ້ອຍນະ. ເບິ່ງໂຕນີ້ ໂອ້ ໂຕ ກໍມີຮູບໍ່ອຸດ ຮູມັນບໍ່ໄດ້ອຸດ ກໍເລີຍມີລົມເຂົ້າ. ສາວເອົາ ສາວເອົາເລີຍ ສ່ຳກັບງົມປາຊິວ. ເອົາໆ ຂ້ອຍກໍຊິເບິ່ງ ຂ້ອຍບໍ່ເຄີຍເຮັດຄືກັນ. ຂ້ອຍກໍຄິດຢູ່ ຖ້າດົນໆໄປນີ້ຢາກເຮັດເຕົາຄືກັນເນາະ ໄປບໍ່ລອດ ຈອດບໍ່ເຖິງ ມາເຮັດເຕົາຂາຍຖ່ານ. ຄືວ່າຖ່ານຄູ່ມື້ນີ້ມັນແພງເວີຍພີ່ນ້ອງ. ຮະ? ເອົາ ລົງອີກແລ້ວ. ສອບລະເທົ່າໃດເພິ່ນເອົາຄູ່ມື້? ແຕ່ກີ້ 20 ບໍ່? ມີໄດ້ຍິນຊ່ວງໜຶ່ງ 25 ບໍ່ ແຕ່ວ່າໃນເມືອງນີ້ບໍ່ແມ່ນ 30 ພຸ້ນບໍ່ຕອນນະ. ໂອ້ ຄົນກໍວ່າແລ້ວເນາະ ເຂົາເຈົ້າກໍຂົນເຂົ້າໄປໃນເມືອງກໍເລີຍແພງ. ຄັນຢູ່ໃນເມືອງ ໂຕໃນເມືອງໄກສອນແມ່ພີ່ນ້ອງ ໂຕອຳເພີ ໂຕຈັງຫວັດ ບໍ່ແມ່ນໂຕໃນເມືອງ ສອບເກືອບ 30 ພັນ ແພງ ແພງໄປພີ່ນ້ອງ ຢູ່ໃນເມືອງ. ເພິ່ນກໍຊື້ຂາຍມາແຕ່ເຂດນອກນີ້ແຫຼະ. ແຕ່ເຂດນອກນີ້ກໍຍັງສອບ 18 ແລ້ວຕອນນີ້. ຊ່ວງໜຶ່ງໄດ້ຍິນວ່າ 20 ພັນ ອ້າຍເກິ່ງວ່າ 20 ພັນ ຄັນໄປສົ່ງເຂົາມັນໄປ 20 ພັນນີ້ແຫຼະ. ເຮົາກະເຂົ້າມາຮັບຊື້ເນາະ ກໍບໍ່ວ່າກັນ. ຄິດວ່າໃຫຍ່ສ່ຳນີ້ຊິໄດ້ຈັກສອບ ອ້າຍແດງ? ໄດ້ 10 ສອບ 10 ສອບໄປເນາະ. ບັດນີ້ເພິ່ນເຜົາມານີ້ຈັກມື້ແລ້ວເນາະ? ຈັກມື້ແລ້ວນີ້? ໂອ້ ສີ່ຫ້າມື້ ອາທິດໜຶ່ງ ບາງຄົນວ່າເນາະ ອາທິດໜຶ່ງ. ແລ້ວນີ້ຖ້າມັນແຫ້ງອີກອາທິດໜຶ່ງອີກບໍ່? ສອງສາມມື້ບໍ່? ຄັນຫົດໄວນະ ມັນເອົາອອກໄວ. ສອງມື້ ຄັນມັນໄໝ້ເບິດແລ້ວເຮົາຫົດໂລດເນາະ. ສອງມື້ກໍເອົາອອກໄດ້. ບາງຄົນກໍປະໄວ້ໃຫ້ຈົນມັນເຢັນເນາະ. ບາງຄົນຢາກເອົາໄວ້ກໍຫົດແດ່ ຫົດກໍໃສ່ນ້ຳຫຼາຍ. ໂອ້ ບໍ່ທຳມະດາ. ໃສ່ໂປະຈັ່ງໃດບັດນີ້? ໂປະໃຫ້ເບິ່ງແດ່. ສ່ຳກັບຄຣີມ ອັນ ພໍ່ແມ່ພີ່ນ້ອງເອີຍ ເອື້ອຍແດງເພິ່ນເຮັດ ຫຍັງກໍຄຣີມທາຜິວ. ຝຣັ່ງນີ້ມັກແທ້ໆເດ້ ອັນຂີ້ຕົມ ເພິ່ນມັກໂອບ. ເບິ່ງ ເພິ່ນກໍຊິເອົາເຟືອງໃສ່ ເພາະວ່າເຟືອງເຮັດໃຫ້ມັນຍຶດ ຫຍັງເກາະ ຍຶດກັນນະ ຍຶດຕິດກັນ. ເອົາຖ້ວຍກ່ອນ. ພໍ່ແມ່ພີ່ນ້ອງ ສະແດງ ບ່າວນົງມັກຫຍັງ ມັກພວກອັນນີ້ ພໍ່ແມ່ພີ່ນ້ອງ ພວກຂີ້ຖ່ານ ພວກອັນນີ້ນະ ພວກດິນຖ່ານນີ້ມັນດີ ເອົາໄປເຮັດປຸຍ ປຸຍຜັກປຸຍຫຍ້າ ງາມເຂົາວ່າ ເຂົາວ່າເດ້. ເຂົາກໍວ່າຈັ່ງຊັ້ນອີ່ຫຼີແຫຼະ ດິນມັນງາມ ດິນເປັນປຸຍ. ນັ້ນ ລົມມັນຕີຄືນແມ່ນພຸ້ນນະ ມັນອອກມາທາງຮູເກົ່າ. ໂອ້ ຄືໄດ້ອັດໄວ້ ລົມມັນເຂົ້າແຮງໂພດບໍ່? ໂຢ ຕັກເອົາເລີຍ ໃຫ້ເປັນນະ. ຖອກຈັ່ງຊີ້ ຂ້ອຍຄິດວ່າເອົາມືໂບກໃສ່ເລີຍ ມັນຮ້ອນເນາະ ມືໂບກກໍວ່າ. ຄືຕົວນີ້ເພິ່ນກໍຫົດໃສ່ນີ້ ພໍ່ແມ່ພີ່ນ້ອງ ຄິດວ່າຫັ້ນ ນັ້ນ ບໍ່ໃຫ້ມັນແລ້ວ ໂປະໃສ່ໂລດ. ດິນອັນນີ້ມັນກໍເໝາະໃນການເຮັດຂີ້ຕົມຢູ່ ພໍ່ແມ່ພີ່ນ້ອງ. ຖ້າເປັນໄມ້ກໍຫ້ວຍບໍ່ຢູ່ແລ້ວ ເພິ່ນໄຫຼລືດໆ. ນ້ອງແຕງເພິ່ນໄປງານດອງ ພໍ່ແມ່ພີ່ນ້ອງ ງານດອງຍາດ ງານດອງພີ່ນ້ອງ. ຖ້າບໍ່ແມ່ນພີ່ນ້ອງກໍບໍ່ໄດ້ຮອດງ່າຍໆເດ້ ງານດອງ. ເພິ່ນກໍເລີຍຍັງເຫຼືອແຕ່ນ້ອງເພິ່ນນະ. ໝູເຈົ້າກໍຄິດວ່າຫ້ຳໄດ້ບາດນີ້ ເອົ້າ. ມັນຊິກິນອັນນີ້ແຫຼະ. ເອົ້າ ເຈົ້າຊິ ເຮີ້ຍ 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 ມັນຄິດວ່າຫ້ຳໄປພີ່ນ້ອງ. ໂອ້ຍ ເພິ່ນຫິວຫ້ຳແລ້ວ. ໝູເພິ່ນຈະແມ່ນລະຕຸ້ຍ. ໂອ້ຍ ສະອອນ ຫົດປຶບ ຄວັນມັນກໍບໍ່ຮົ່ວເລີຍບາດ. ໄດ້ເບິດນີ້ປະມານ 10 ສອບ. ໂອ້ ຈັ່ງຊີ້ໄປພີ່ນ້ອງ. ຖ້າເຮັດໃຫຍ່ໆ ມັນກະ ໂອ້ ມັນຍາກແຕ່ໝ່ອງຂົນໄມ້ນີ້ແຫຼະ. ເຮົາບໍ່ມີລົດຂົນໄມ້ມາຍາກ. ເຮັດອັນນີ້ກໍບໍ່ໄດ້ງ່າຍເດີ ໃຫ້ເພິ່ນນະ. ເຮັດໃຫຍ່ໆ ກໍດີຢ່າງໜຶ່ງ ໄດ້ຫຼາຍ ແຕ່ວ່າມັນກໍໃຊ້ເວລາຄືກັນ ເພື່ອມັນຊິໄໝ້ເບິດ. ຄວັນກຸ້ມໆ ເລີຍ ໃຫ້ເພິ່ນນະ. ນີ້ ອັນນີ້ຄືຊິເປັນໝ່ອງເກົ່າເພິ່ນ. ຕົ້ນກ້ວຍຂຶ້ນມາງາມເລີຍ ຕົ້ນໝາກຫຸ່ງ ຫຼຸມເກົ່າຂອງປີກາຍນີ້ວ່າ ປູກອີ່ຫຍັງໄວ້ເກີດງາມໄປພີ່ນ້ອງ. ຕ່າງແຕ່ວ່າງົວຄວາຍເພິ່ນຢາກ ອັນນີ້ນີ້ແຫຼະ ຄັນບໍ່ເຮັດສວນ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນເນາະ. ອຳລາພາຈາກພໍ່ແມ່ພີ່ນ້ອງຄລິບສອງພຽງເທົ່ານີ້. ບ່າວນ້ອງກໍຊິໄດ້ໄປເຮືອນເອື້ອຍນວນກ່ອນ ໄດ້ໄປເທພື້ນມື້ນີ້ໃຫ້ມັນເສັດສິ້ນກ່ອນ ຄ່ອຍວ່າກັນອີກເທື່ອໜຶ່ງ. ມື້ນີ້ກະຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນນະ. ບ່າວນ້ອງຂໍອຳລາພາຈາກພຽງເທົ່ານີ້ກ່ອນເດີ. ມື້ນີ້ກະຂໍກ່າວຄຳວ່າສະບາຍດີ ພໍ່ແມ່ພີ່ນ້ອງ.